ເອົາແລ້ວໃດ໋ ພີ່ນ້ອງເອີຍ ບາດນີ້ ເອົາລົງຊັອດ ເອົາລົງຊັອດ. ປາດເຕີ ກຳລັງຊິເລີ່ມຍໍເຮືອນແລ້ວເດີບາດນີ້ພີ່ນ້ອງເດີ. ເອົາແລ້ວ ລຸງແກ້ວມາທັນເວລາພໍດີພີ່ນ້ອງເອີຍ ກຳລັງຕອກແບບຕອກຫຍັງ ກະທຶກຢູ່ດຽວນີ້. ປາດ ຕາເວັນກະຍັງບໍ່ໄດ້ຂຶ້ນໃດ໋ ຕາເວັນກະ ນີ້ ໂອ້ ບຶນໆຢູ່ດຽວນີ້. ປາດໂຕ ມາພີ່ນ້ອງມາ ເຂົ້າມາເບິ່ງມາຊົມນຳກັນ ໃກ້ໄດ້ນີ້ ບຶ້ມໆໄດ້ນີ້ ເຮັດເຮືອນຄຳຫຼ້າ. ມາຊ່ອຍກໍມີແຕ່ຕໍ່ກັນ. ຍົກໂປ້ລຸງ ຍົກໂປ້ມາ ຍົກໂປ້ສອງຄົນນະ ເຮັດຍົກໂປ້. ຖ່າຍຮູບໄວ້ແດ່ຕິ ຖ່າຍຮູບໄວ້ແດ່. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ນຳເສື້ອໃຫ້ຊ່າງແກ້ວ. ຫ້ວຍ ມື້ອື່ນນະ ໃຫ້ມັນແລ້ວເບິດທຸກຕົ້ນ ໄດ້ກິນລາບງົວມື້ອື່ນ. ເອົາແລ້ວກໍເລັ່ງບໍ່ໄດ້. ແມ່ຈາກສະວິດເຊີແລນ ມື້ນີ້ໄກ່ສາມໂຕມື້ນີ້. ໂອ້ ໄດ້ຫຍັງມາກັບລູກເພິ່ນ. ມາ ນີ້ຄືປູຫົກ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີ ຜູ້ຫຼັກຜູ້ໃຫຍ່ FC ເບິດສູ່ຄູ່ສູ່ຄົນເດີທຸກຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະ ຢູ່ທາງຕ່າງປະເທດນຳ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບທຸກຄົນທຸກທ່ານ ພີ່ນ້ອງ ເຂົ້າສູ່ຊ່ອງຢູທູບຂອງຕູ້ສິດປັນສຸກເດີພີ່ນ້ອງ. ພົບພໍ້ກັນອີກແລ້ວພີ່ນ້ອງເອີຍເນາະ. ຄລິບທີສອງພີ່ນ້ອງ ມື້ເຊົ້ານີ້ນະ ລຸງແກ້ວຍັງບໍ່ມາ ຕອນນີ້ເປັນເວລາ 1 ໂມງພີ່ນ້ອງເອີຍເນາະ. 1 ໂມງຍັງບໍ່ໄດ້ກິນເຂົ້າ ລຸງແກ້ວກໍຈັກມາໄດ້ຫຼືບໍ່ພີ່ນ້ອງເອີຍ. ຈັກວ່າລາວຮ້າຍວ່າຕອນຫຳລາວໂລດ ລາວບໍ່ມາປະຈັກພີ່ນ້ອງເອີຍເນາະ. ໂອ້ຍ ບາດນີ້ຊິເຮັດຈັ່ງໃດບາດນີ້ ບ່າວແສນກໍຍັງບໍ່ເຫັນ ແຕ່ວ່າໄດ້ໂທໃສ່ແລ້ວບ່າວແສນນະພີ່ນ້ອງ ເຄື່ອງກຳລັງມາພີ່ນ້ອງເອີຍເນາະ. ຈັ່ງໃດກະຊິທັນເວລາຫຼືບໍ່ທັນກະຂຶ້ນຢູ່ກັບລຸງແກ້ວເດີພີ່ນ້ອງເອີຍເນາະ. ແຕ່ວ່າສ່ວນພີ່ນ້ອງ ເລື່ອງເຮືອນນີ້ ຕູ້ສິດຄິດວ່າຈັ່ງຊີ້ໄດ໋ພີ່ນ້ອງ ຕູ້ສິດນະໄດ້ປຶກສາກັນກັບບ່າວວຽງແດ່ເນາະ ແລ້ວກະບ່າວແສນແດ່ ປຶກສາກັນນະ ຕູ້ສິດຄິດວ່າເລື່ອງເຮືອນນະ ຢາກຈ້ອນເຂົ້າພີ່ນ້ອງ ເອົາເປັນ 5 ຄູນ 7 ເນາະ ເພາະວ່າເຮົາຄຳນຶງເຖິງແບບວ່າ ເຮົາຢ້ານເຮືອນມັນຊິບໍ່ແລ້ວຫັ້ນນະພີ່ນ້ອງເນາະ. ທາງບ່າວວຽງວ່າເຮັດພໍດີພໍງາມເອົາເນາະ ເອົາ 5 ຄູນ 7 ແລ້ວກະໂທລົມກັບອັນບ່າວແສນແລ້ວ ບ່າວແສນກໍວ່າໂອເຄ ເຫັນດີຢູ່ພີ່ນ້ອງເອີຍ. ຢ້ານເຮືອນມັນບໍ່ໄປບໍ່ມາແຫຼະ ມັນຊິເປັນແບບອ່າງຍ່າງຢູ່ຫັ້ນນະພີ່ນ້ອງເອີຍເນາະ. ຈັ່ງໃດພີ່ນ້ອງຄິດວ່າໂອເຄບໍ່ FC ຄິດວ່າໂອເຄບໍ່ເນາະ? ກະ 5 ຄູນ 7 ມັນກໍບໍ່ແມ່ນຫຼັງນ້ອຍເດ້ ໃຫຍ່ເຕີບພີ່ນ້ອງເອີຍເນາະ ໃຫຍ່ຍາວພ້ອມເນາະ. ອັນນີ້ເພິ່ນກໍຢູ່ກັບລູກເພິ່ນສອງຄົນເດ້ພີ່ນ້ອງເນາະ. ເຮົາຄຳນຶງເຖິງໃນການສ້າງນີ້ແຫຼະພີ່ນ້ອງ ເພາະວ່າທຶນຮອນເຮົາຄືຮູ້ແຫຼະເນາະ ມັນຄືງົບຊິຕັ້ງເສົານີ້ກະເກືອບບໍ່ທັນຊ່ຳໃດນີ້ພີ່ນ້ອງເອີຍເນາະ. ໃຄແຕ່ໄດ້ທາງອັນແມ່ທາງປະເທດສະວິດເຊີແລນເພິ່ນອະນຸມັດມາເນາະ. ໂອເຄພີ່ນ້ອງ ຈັ່ງໃດກະຕອນນີ້ລຸງແກ້ວມາແລ້ວ ເຂົານ້ອງຫຼ້ານ້ອງຖ້ວຍມີຫຍັງມາເບິດແລ້ວ. ໄປ ດຽວຕູ້ສິດຊິພາທຸກຄົນໄປເບິ່ງນຳກັນພີ່ນ້ອງເນາະ ໄປປຶກສາຫາລືກັນເລີຍພີ່ນ້ອງເອີຍ. ໄປ ດຽວຕູ້ສິດກັບກ້ອງຫຼັງໃຫ້ພີ່ໃຫ້ນ້ອງເບິ່ງເດີພີ່ນ້ອງເດີ. ເດ້ ແຕ່ລະຄົນນີ້ມາຄົບເບິດເລີຍພີ່ນ້ອງເອີຍເນາະ. ເອົາ ສະບາຍດີນ້ອງຫຼ້າ ສະບາຍດີ ນ້ອງຖ້ວຍທອງແດ່ ແລ້ວກະນ້ອງແມັກບໍ່ ແລ້ວກະລຸງແກ້ວ ແລ້ວກະລຸງເສີດ ພີ່ນ້ອງເອີຍເນາະ. ຈັກແມັດ ຂຸດຈັກແມັດ ລວມກັນໃໝ່ແລ້ວໄດ໋ລຸງແກ້ວ. ປ່ຽນບໍ່? ປ່ຽນແຜນໄດ໋ ບ່າວແສນວ່າກັບອັນເກົ່າວຽງກັບຂ້ອຍວ່າ ເອົາເປັນ 5 ຄູນ 7 ລຸງ ບັດນີ້. ມັນຍັບຂຶ້ນມານີ້ ຍັບຂ້າງເຂົ້າ ເອົາ ທີແລກວ່າຊິເອົາ 6 ຄູນ 7 ບັດນີ້ເອົາ 5 ຄູນ 7 ເອົາ. ເອົາ 5 ຄູນ 7 ເອົາບາດນີ້. ແຕ່ວ່າຫຍັບຂຶ້ນມາເທິງເນາະ ເຮົາເວົ້າວານນີ້ເນາະ. ຫຍັບຂຶ້ນມາເທິງ ເພາະວ່າ ຫຍັບຂຶ້ນມາເທິງ ມັນໃກ້ກອໜໍ່ໄມ້ໂພດ. ໂດຍ ເປັນຫຍັງຄືຫຍັບຂຶ້ນມາເທິງລຸງ? ມັນໃກ້ກອໜໍ່ໄມ້ ມັນໃກ້ກອໜໍ່ໄມ້. ແມ່ນ ຄືຍ້າຍກອໜໍ່ໄມ້ບໍ່? ໂດຍ ຖືກແລ້ວ. ເຮົາປູກໄດ້ເດ້ກອໜໍ່ໄມ້ກະ. ຄືຍ້າຍກອໜໍ່ໄມ້ອອກບໍ່ຄັກເນາະ. ຮະ? ຍ້າຍກອໜໍ່ໄມ້ອອກໄປໄວ້ຢູ່ແຈ. ປູກປ່ຽນ ປູກບໍ່ໄດ້ບໍ່ກອໜໍ່ໄມ້? ຢ່າມັນລຸງເອີຍ ຫຍັບຂຶ້ນມາເທິງ. ຍ້າຍເນາະ. ຕອກ ບໍ່ ໄກໂພດ. ມັນໄກ ມັນຊິບໍ່ໄດ້ໜ້າເຮືອນ. ແມ່ນ ບັດກາງເຕັນຊິບໍ່ໄດ້ທາງໜ້າເຮືອນນະ. ກາງເຕັນ. ຮະ? ຊ່ວຍກົນອອກຫຳ ລັກຈະເດນີ້. ດຶງອອກຊະ. ພື້ນດັງໄຟແລ້ວຕົວນີ້. ຕົກລົງມື້ນີ້ ຍໍຈັກຕົ້ນກ່ອນ? ເອົາສອງຕົ້ນກ່ອນເນາະ. ເອົາສອງຕົ້ນກ່ອນກໍໄດ້ ເອົາເປັນພິທີກ່ອນກໍໄດ້. ແມ່ນ ເພາະວ່າຕອນນີ້ກໍຍັງ 6 ໂມງ. ໂດຍ 6 ໂມງ ເພາະວ່າ ມັນບໍ່ໄດ້ມີແດດອອກເນາະ. ຕາເວັນບໍ່ທັນຂຶ້ນ. ເອົາ ເວົ້າເອົາແບບນັ້ນກໍໄດ້ເນາະ. ແມ່ນໆ. ເອີ ເອົາແນວນັ້ນກໍໄດ້ ແກ້ເຂັດໄປ. ໃຫ້ໄດ້ຍໍ ຫາກໍ 6 ໂມງເຊົ້າ ພີ່ນ້ອງເອີຍ ດຽວນີ້ນະ. ບໍ່ແມ່ນ. ຕອນນີ້ຫາກໍ 6 ໂມງເດີພີ່ນ້ອງ ແດດຍັງບໍ່ໄດ້ອອກ. ແດດບໍ່ທັນອອກ. ລຸງແກ້ວວ່າແບບຊັ້ນ. ແມ່ນ ແມ່ນ. ໃສ່ກະລະແມັດຕົວໃຫຍ່ນະ ເອົາໄປ ເອົາໄປນັ້ນ ຕົວນີ້ໄປຫາ ເຮົາຊິ ຊິຫຍັບຂຶ້ນມາເທິງອີກພີ່ນ້ອງເອີຍເນາະ. ທີແລກວ່າຊິໄປພຸ້ນ. ເອີ ເຮົາກໍແທກອອກແຕ່ນີ້ໄປ 5 ແມັດ. ແທກໄປໂລດ ເອົາແຕ່ລະແມັດແທກໄປ 5 ແມັດ 5 ແມັດ. 5 ແມັດ. ຫ້າຕົກໃສ? ພີ້ແຫຼະ ດຶງໃສ່ນັ້ນນະຫວາ? ບໍ່ ຢູ່ນີ້ແຫຼະ. ເອີ ຢູ່ພີ້ບໍ່? ເອີ ອັນນັ້ນເອົາໄວ້ອັນນັ້ນບໍ່ນະ? ໂອ້ ຕອກ ຫຍັບພຸ້ນອີກ ຫຍັບ ເອີ ທາງກົ້ນບໍ່? ເອີ ເບິ່ງເດີ. ໂດຍ. ເອົາ 5 ຄູນ 7. 5 ຄູນ 7. ມັນຈັ່ງແລ້ວໄວແດ່. ເຮັດກໍໄວເນາະ. ຈັ່ງໄດ້ຢູ່ໄວ. ລວງກວ້າງແບບນີ້ພີ່ນ້ອງ ລວງກວ້າງແບບນີ້ນະ ເຮົາເອົາ 5 ແມັດ ແຕ່ວ່າຍາວໄປ ຍາວໄປທາງຫຼັງນະ ເອົາເປັນ 7 ແມັດເດີທຸກຄົນເດີ. 10 ແມັດ. 10 ແມັດເດ້. 7 ແມັດ ດຶງໄປ ດຶງໄປໂລດໄດ້ຢູ່. ແມັດ ຈັກແມັດຢູ່ ດຶງໄປເລີຍ. ໂອ້ ພີ່ນ້ອງເອີຍເນາະ. ເອີ ເພື່ອຕີສາກຕີຫຍັງ. ເພິ່ນຮອດເນາະ ສາຢັນບໍ່ຮອດ. ຕະລັບເມັດ 10 ແມັດຕິໂຕນີ້. ແມ່ນ. ແລ້ວຈັ່ງວ່າເງິນບ່າວຄຳຫຼ້າຢູ່ວ່າຊັ້ນ ຕະລັບເມັດ ມາແທກຕົວນີ້ກ່ອນ ຖ້ວຍ ມາແທກລົງກວ້າງມັນກ່ອນ ແທກລົງກວ້າງມັນກ່ອນ ເຮົາຊິວັດຖືກນະ. 5 ແມັດກ່ອນ ເຂົາເຈົ້າລົງເກາະ ເນາະ ກໍຄືໄດ້ດີແທ້ພີ່ນ້ອງເອີຍ. ຫາໃສ ຕົກໃສ? ໄປພີ່ນ້ອງເອີຍເນາະ ແທກລວງຍາວບັດນີ້ ລົງ 7 ແມັດ. 5 ຄູນ 7 ເດີພີ່ນ້ອງເດີ. ແປງ ໂອ້ຍ 5 ຄູນ 7 ນີ້ກໍຖືວ່າເຕີມໜຶ່ງເດີນະ ພີ່ນ້ອງເນາະ. 7 ແມັດເດ້. ອ້າວ ຄືເຈາະແທ້ ບໍ່ເຈາະເນາະ. ບໍ່ເຈາະ. ຕະມຸຕະມິນະ. ພີ່ເຈົ້າແທກເຖິງແລ້ວບໍ່ ເສຍທາງພີ່? ເຖິງແລ້ວ. ງາມສົມກັບສອງພໍ່ລູກຢູ່ຫັ້ນແຫຼະ. ຫາເງິນຫາຄຳໄດ້ ຮັບຈ້າງຮັບບາຍ ໄດ້ຕົວນີ້ເດ້. ແລ້ວຈັ່ງກໍອອກ ຫາເງິນແລ້ວກໍກໍອອກແຫຼະ. ນີ້ກໍໄດ້ລະ ໄກໂພດ ໄກໂພດ ເປືອງໄມ້. ເປັນຕາແຮງນະ ຂຸມນີ້ ບ້ານສວນເດ້. ເອີ ຂຸມບ່ວງຫຼັກ. ເອີ ພຸ້ນບໍ່ ປະມານຫຼັກ. ບ້ານສວນເດ້ນະ. ເຮັດ ເອົາລະ ກັບອັນນັ້ນແມ່ປ້າເພິ່ນບໍ່ ຄືນັ່ງອັນນ່າ ຂ້າງເສົາໄຟແທ້ມື້ນີ້ ໄປກິນຫຍັງ? ວ້າຍ ເພິ່ນໄປກິນແກງໜໍ່ໄມ້ຢູ່ ເອົາຫຍັງເຜົາບໍ່ ຫຼືວ່າຈັ່ງໃດ? ໃຄແຕ່ໄດ້ນີ້ແຫຼະພີ່ນ້ອງເອີຍເນາະ ປາເສີດກັບລຸງນີ້ແຫຼະ ທາງເມຍລາວກະເຮັດແນວຢູ່ແນວກິນ ທາງຜົວລາວກະນີ້ແຫຼະ ມາເບິ່ງມານັ້ນຊ່ອຍ. ແປ້ນເດ້ ຢືມແປ້ນໄປ ຢືມເຂົານີ້ແຫຼະ ໄດ້ຢູ່ດອກ. ຄັນບໍ່ໄດ້ລາວໂລດ ໂອ້ຍ ພໍແຮງ. ອໍ ຢືມແປ້ນ ເພາະວ່າຂ້ອຍເວົ້າແລ້ວແຕ່ວານນີ້ ເອົາມາໂລດ ເກົ້າແຜ່ນ ຂ້ອຍເວົ້າໄວ້ແລ້ວນີ້. ແປ້ນນຳລາວມີຢູ່ບໍ່ລະ? ນີ້ ບໍ່ມີ ມີມ້າງເອົາໂລດ ໃນຖຽງລາວ. ເອົາແລ້ວ ສັ່ງມ້າງເລີຍບໍ່ບາດນີ້? ບໍ່ແລ້ວ ກອງລາວມ້າງ ໂຕລາວກອງໄວ້ໃນຕະຫຼາງຫັ້ນ. ນ້ອງແກ້ວສັ່ງມ້າງເລີຍ. ມ້າງໂຕລາວກອງໄວ້ໃນຕະຫຼາງຫັ້ນໃດ໋. ໃຫ້ມ້າງຖຽງເລີຍບາດນີ້. ແມ່ນ ໂຫດແທ້ລຸງ. ມ້າງໂຕນີ້ກອງໄວ້ໃນຕະຫຼາງຫັ້ນ. ເອົາແລ້ວ ມ້າງຖຽງເລີຍບາດນີ້. ລາວກອງໄວ້ເດ້ ລາວກອງໄວ້ແລ້ວມ້າງເອົາ ໂຕວ່າລາວກອງ. ຄວາມໝາຍຫັ້ນນະ ບໍ່ແມ່ນມ້າງຖຽງລາວໃດ໋. ມື້ນີ້ນີ້ຖືວ່າທັນສອງເສົາບໍ່ລຸງ? ແມ່ນ. ຊິຍົກຊ່ວງແລງບໍ່? ແມ່ນ. ແຫ້ງທັນບໍ່ ເຈົ້າວ່າ? ບໍ່ໄດ້ອັນນັ້ນໃດ໋. ຮະ? ບໍ່ໄດ້ເທຖົມເລີຍ. ບໍ່ໄດ້ເຄິ່ງບໍ່? ເຄິ່ງແລ້ວ. ບໍ່ໄດ້ຮອງຕີນມັນບໍ່? ບໍ່ ເທໜາໆເລີຍ ເທປູນລົງກໍຍໍເສົາຕັ້ງເລີຍ. ເອີ ແບບເທແບບວ່າເອົາເສົາລົງເລີຍ. ແມ່ນ. ເທປູນຖົມລົງເລີຍ. ແມ່ນ. ເອີ ເຮັດແບບນັ້ນເລີຍເນາະລຸງເນາະ. ໄດ້ບໍ່? ເກົ້າແຜ່ນບໍ່? ເອີ ເອົາມາຈົນພໍຊະ. ໄປເອົາຊ່ອຍລາວແດ່ແມັກ. ເອົາຈົນພໍ ບໍ່ເປັນຫຍັງ ເອົາມາໂລດ. ນີ້ເຫັນບໍ່ ຂ້ອຍເວົ້າເລີຍ ມັກງັດເອົາໃນຕະຫຼາງພື້ນຖຽງລາວນີ້ນະ. ພໍເຊີດເດີ ງັດເດີ ບໍ່ແມ່ນຂ້ອຍໄດ໋. ເນາະ. ເອີ ລາວດຶງເອົາໃນຕະຫຼາງຖຽງເລີຍ. ບໍ່ແມ່ນລາວກອງຊ້ຳບາດ. ທັນເວລາພໍດີເດີພີ່ນ້ອງ. ເອີ. ລຸງແກ້ວລາວເຮັດສູດແບບວ່າເຮົາບໍ່ໄດ້ເທຕີນມັນເດ້. ບໍ່ໄດ້ເທໄວ້. ແມ່ນ. ແບບວ່າເຮົາຂຸດປຶບ ຕັ້ງເສົາຂຶ້ນແລ້ວຖອກປູນອ້າແບບຖົມເລີຍບາດນີ້. ແມ່ນ. ແລ້ວກໍຫາແນວຄ້ຳໄວ້. ແມ່ນ. ຫາແນວຄ້ຳໄວ້ແຫຼະ ມັນຊິແຂງໄປໃນໂຕເລີຍເນາະ. ທັນເວລາພໍດີເນາະ. ເອົາ ທັນເວລາພໍດີ. ຕາເວັນກໍຍັງບໍ່ໄດ້ຂຶ້ນ. ຕາເວັນບໍ່ໄດ້ຂຶ້ນ ຍັງເຊົ້າ. ໂອເຄຈ້ະ. ໂອເຄ. ແລ້ວພີ່ນ້ອງເອີຍເນາະ. ບໍ່ເນາະ. ເອີ ຂ້ອງເກົ້າກຳເອົາບໍ່ບໍ່ ຄຳເກົ້າກະປຸກກໍເອົາບໍ່ບໍ່ ເຈົ້າຊິເອົາຫຍັງ ຂ້ອຍຖາມຄືນ. ເອົາຢູ່ຊົມກິນເຢັນ. ເອີ. ເອີ ໄດ້ຢູ່ເນາະ. ເອີ ນັດກັນຮຽບຮ້ອຍ. ແນ່ ໄດ້ເລື່ອງ. ເອີ. ເອີ ບໍ່ຈິດໄດ້ແລ້ວ ບໍ່ຈິດລອງທ້ອງໄດ້ແລ້ວ. ຕາມນັ້ນ ຕາມນັ້ນ. ແນວໃດກໍຕາມແຕ່ ໄດ້ລຸກແນ່ນອນມື້ນີ້ເນາະ. ໄດ້ລຸກ. ເສົາຢູ່ນຳນີ້ພີ່ນ້ອງເອີຍ. ໄດ້ບໍ່ເຈົ້າ? ເອີ ກໍຢ້ານແຕ່ປູນນັ້ນມາຊ້າເທົ່ານັ້ນແຫຼະ. ປູນບໍ່? ແມ່ນ. ເຂົ້າມາບໍ່ມື້ນີ້ເນາະ? ດຽວນີ້ເດ້ ດຽວນີ້ ເນາະ. ທາງທາງເນາະ. ທາງທາງ ບ່າວຄຳດາທາງທາງ. ໂອ້ ເອົາແບບນີ້ເລີຍນີ້ເນາະ ຕໍ່ຍາວເລີຍນີ້ເນາະ. ແມ່ນ. ຂ້ອຍໂທຫາໄດ້ ບ່າວແສນຍັງຢູ່ເຮືອນຜູ້ໃດນີ້ ລາວກໍຍັງຍາກນຳເຮັດເຮືອນລາວ. ແລ້ວບໍ່ຈິດຈຶ່ງວ່າ ເອີຍ ມາກ່ອນເລີຍແຫຼະ ວ່າຊັ້ນມື້ນີ້. ເອົາຕະປູກ່ອນ. ຈັກໜ້ອຍພາກັນກິນປີ້ງໄກ່ ຂ້ອຍຊື້ໄກ່ມາສາມໂຕ. ໂອ້ຍ ກັບແກງໜໍ່ໄມ້ແມ່ເສີດ. ປີ້ງແບບໃດນະ? ຍັງວ່າຍ້ອງແມ່ເສີດຢູ່ ຄັນບໍ່ໄດ້ແມ່ເສີດນີ້ ໂອ້ຍ ຈັກຊິເປັນແນວໃດ. ບໍ່ຕິແຫຼະ ຄຳຫຼ້າກັບພໍ່ລູກອ່ອນ. ເຫັນບໍ່ ໄຟໂຊລາເຊວກໍຍັງຮຸ່ງຢູ່ ຊຸມເຈົ້າເອີຍ. ບ່ອນບໍ່ປິດຊັບ ມັນ ມັນຍັງບໍ່ທັນໄດ້ແຈ້ງເນາະ. ໃຜ ຫາຫຍັງບາດນີ້? ຫາເຫຼັກຕະປູ. ຖົງຢາງເດ້ ເຫັນບໍ່? ເຫັນບໍ່ລູກ? ໂອ້ຍ ຖ້າຄຳຫຼ້າມາກ່ອນເດີ ນີ້ບໍ່ເຫັນ ເນາະ. ໃນຖົງຢາງບໍ່ ປ້າເຫັນເດີ ເດີ ປ້າຂຶ້ນໃຫ້ເດີ. ບໍ່ເຫັນ. ລຽນກໍບໍ່ເກີນຂ້າງລະສອງແຜ່ນເດ້ ສອງ ສອງ ສີ່ ຫົກ ແປດ ແປດແຜ່ນ. ໂອ້ ຕະປູມັນແມ່ນແປ້ນໃໝ່ ແປ້ນລາວ ແປ້ນເກົ່າທັງນັ້ນ ແປ້ນລາວກໍເນາະ. ແປ້ນເກົ່າ ແປ້ນທີ່ວ່າເພິ່ນມ້າງອອກໃໝ່ນະ. ແມ່ນ. ເພິ່ນມ້າງຄືກັນ ເພິ່ນມ້າງອອກແຕ່ເຮືອນຫຼັງເກົ່າ. ປານນະ ເຂົາວ່າໂຊກັນວ່າບໍ່ໃຫ້ຕອກຕະປູ ເອົາຕອກເພີ່ມໂລດນະ. ລາວແຮ່ງຕອກອັນມາກ່ອນນີ້ຕິ. ເອົາຕອກເພີ່ມ. ເອົາເພີ່ມອີກແຜ່ນໜຶ່ງບໍ່? ແມ່ນ ແມ່ນ ແມ່ນ. ແຜ່ນໜຶ່ງພໍເນາະ. ນັ້ນ ເອົາມາອີກແຜ່ນໜຶ່ງພໍ. ໜຶ່ງແຜ່ນ. ໃຫ້ລຸງແກ້ວເຮັດວຽກກ່ອນພີ່ນ້ອງ. ພໍແລ້ວ. ເອົາແຜ່ນໜຶ່ງ. ແຜ່ນໜຶ່ງບໍ່? ປາແຜ່ນໜຶ່ງ ປາແຜ່ນໜຶ່ງ. ອັນນີ້ກໍເປັນ ມາ ມາ ກໍຄັດຈົມອອກ. ອີນາງເພິ່ນກຳລັງ ເອົາໄປໄວ້ເດີ ຕຳເຂົ້າເບືອ. ຊື່ນາງຫຍັງເຈົ້າລະ? ສາຍຟ້າ. ໂອ້ ມາແຕ່ເທິງຟ້າເນາະ ນາງສາຍຟ້າ. ນີ້ໄປຫາດອກໄມ້ແມ່. ໂອ້ ຫັ້ນເດ. ບໍ່ໃຫ້ແງ່ຕະປູລຸງເອີຍ ກິນແມ່ງຍັງກໍງ່າຍ. ຄັນບໍ່ໄດ້ຄອບຄົວຂອງປ້າປະເສີດ ຄອຍບອກ ຄອຍສອນ ຄອຍດຶງ ຄອຍຊູນີ້ ໂອ້ຍ ພີ່ນ້ອງເອີຍ ຈັກຊິເປັນຈັ່ງໃດ ຈັກຊິວ່າຈັ່ງໃດ. ຈະນ້ອຍກຳລັງໃຫ້ຄຳຫຼ້າໄປເອົາ ເພິ່ນໄປຖາງປ່າ ພີ່ນ້ອງ ໄປຖາງທາງເຂົ້າມາພຸ້ນ ທາງໂຮງຮຽນພຸ້ນ. ວ່າຫຼັງຈາກວ່າຕອກແລ້ວກໍຊິຂຸດຂຸມບໍ່ບາດນີ້? ຕົ້ມແຕ່ເຊົ້າພຸ້ນໃດເນາະ ປ້າເນາະ ຕັ້ງແຕ່ຂ້ອຍມາພຸ້ນໃດພີ່ນ້ອງ. ໃຫ້ມັນຈືດ ຫາກະຊິແມ່ນ ກີ້ດັງໄຟໃສ່ເຕົາ ມັນຄືຊິບໍ່ແຊບ ຂ້ອຍວ່າ ໄຟບໍ່ລວກ ເຮັດຕະປູເວີຍ ເຮັດຕະປູເດ້ ເຂົາໄວ້ໃສ່ ບໍ່ເຫັນຖົງເຮັດຕະປູອະ ບໍ່ມີຫາໄປເລີຍ. ຫອຍຊອດໄດ໋ ມີແຕ່ຂວດນ້ຳປາ. ເຈົ້າບໍ່ໄດ້ຈະຕອກ ເຈົ້າຈະບໍ່ຫອຍຊອດ. ເອົາໄປໄວ້ຄືນເລີຍ ເຈົ້າໄມ້ບໍ່ໃຫ້ຊອດ. ມາຫຍັງເກາະ ຕອກຕະປູບໍ່ໃຫ້ຊອດ. ເຫຼັກແປດພຸ້ນ. ເກີດເລື່ອງແລ້ວ ລຸງແກ້ວເດືອດ ໄມ່ໃຫ້ຕອກຕະປູຊອດໄມ້. ໄມ້ຕະປູຊອດໄມ້. ມາຕອກຊອດໄມ້ ຊອດແຕ່ແປ້ນ. ລຸງແກ້ວຈະເປັນຈັ່ງໃດ? ເອົາແຫຼະ ຂ້ອຍເອົາມາສົ່ງ ສົ່ງຄືນເລີຍຂ້ອຍ. ມັນບໍ່ໄດ້ຊອດ. ເຫັນບໍ່ ເຈົ້າ? ຊອດເທື່ອ. ກຳລັງຊິຕັ້ງນັ້ນພີ່ນ້ອງເອີຍເນາະ ລຸງແກ້ວລາວຊິເຮັດແບບວ່າ ສູດແບບວ່າຂຸດແລ້ວກໍເທປູນໃສ່ເລີຍ ເອົາສອງເສົາກ່ອນ ລຸງແກ້ວວ່າ ເອົາສອງຕົ້ນກ່ອນ ມື້ອື່ນຈັ່ງວ່າກັນ. ກິນບໍ່ລາບງົວມື້ອື່ນລຸງແກ້ວ? ລາບຊີ້ນງົວກິນບໍ່? ຮະ? ມື້ອື່ນແລ້ວຕິ ມື້ອື່ນ? ຄັນແລ້ວແລ້ວໄດ້ກິນມື້ອື່ນນີ້. ແລ້ວເອົາເສົາຕັ້ງຂຶ້ນ ບໍ່ໄດ້ແລ້ວເຮືອນໃດ ລຸງເອີຍ. ດີໃຈໄດ໋ ສັງເກດ. ນັ້ນນະ ເຫຼັກຫົກເອົາມາ ເຫຼັກຫົກ ໝົດແລ້ວບໍ່? ໂອ້ຍ ຄາໂຕຕອກຕະປູບໍ່ໃຫ້ຊອດຫັ້ນແຫຼະ. ຢ່າງອື່ນລາບລື່ນເບິດ ຄາໂຕດຽວ ແຕ່ໂຕອັນພໍ່ໃຫຍ່ເສີດບໍ່ໃຫ້ຕອກຕະປູຊອດ. ໃຫ້ເອົາໄປສົ່ງຄືນບໍ່ລຸງ? ໄປສົ່ງຄືນຢ່າງດຽວແລ້ວ ເຮັດຕອກມັນຕ້ອງເຂົ້າແລ້ວຕະປູເນາະ. ສ້າງມາຫຼາຍປີຄືບໍ່ເຄີຍເຫັນໄດ້ແບບນີ້ຕິ. ບໍ່ເຄີຍ. ແມ່ມັນບອກຈິງຈັງນີ້. ໂອ້ ເຂົາບໍ່ຕອກແທ້ເດ້ ຄລຳ ຄລຳ ຄລຳແຫຼະເທົ່ານັ້ນ. ທາງນີ້ ຕຽມເລີ່ມແລ້ວ. ບໍ່ຢາກໃຫ້ມັນຊອດກໍມີແຕ່ຕໍ່ກັນ. ເພິ່ນເຫັນລະບຸກນະເນາະ. ຍົກໂປ້ລຸງ ຍົກໂປ້ມາ ຍົກໂປ້ສອງຄົນນະ. ເຮັດຍົກໂປ້ ຖ່າຍຮູບໄວ້ແດ່ຕິ ຖ່າຍຮູບໄວ້ແດ່. ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ນຳເສືອສາງແກ້ວ. ຫ້ວຍ ມື້ອື່ນນະ ໃຫ້ມັນແລ້ວເບິດທຸກຕົ້ນ ແລ້ວກິນລາບງົວມື້ອື່ນ. ເອົາແລ້ວກໍແລງບໍ່ໄດ້. ແມ່ຈາກສະວິດເຊີແລນ. ມາແລ້ວ. ມື້ນີ້ໄກ່ສາມໂຕມື້ນີ້. ໂອ້ ໄດ້ຫຍັງມາກັບລູກເພິ່ນ? ຕະປູຫົກມາ ເຫຼັກຕະປູຫົກ ເຫຼັກຕະປູຫົກກຳລະແລ້ວ ໝົດບໍ່? ຢູ່ຮ້ານໃຜມີ? ຮ້ານຂາຍພຸ້ນແຫຼະເນາະ. ລຸງແກ້ວຢາກກວນໄດ້ເສຍຊ່ວງນີ້. ບໍ່ພໍບໍ່ ນຳມືນີ້ ບໍ່ພໍດອກຕິ. ບໍ່ພໍດອກ. ຈົນເຂົ້າຂີ້ໝ້ຽງເນາະ. ເອີ ເກີດໝ້ຽງ. ລົງພາລູກເພິ່ນມາ ມາເບິ່ງອັນນີ້ນຳເພິ່ນ ດຽວກໍຈະເຂົ້າໄປຖາງໃຫ້ດອກນະ ເພິ່ນຮຽນໃຫ້ລາວຢູ່ເຮັດນຳອັນນີ້. ຖາງແລ້ວ ແລ້ວ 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 ໂອ້ ແລ້ວ ແລ້ວ ໄປດອກ ແລ້ວ ແລ້ວ ເກັ່ງ ເກັ່ງ ເກັ່ງ. ເອົາ ລອງເບິ່ງໄປ ຍັບຂຶ້ນມາທາງຫຼັງ. ມາແລ້ວ ຊົມໂລດ ຫຼັກກໍບໍ່ມີ. ເອີ ເອົາ ມີໄດ້ອີກ. ຂ້າງຫຼັງຈົ່ງໄວ້ເຮືອນຄົວ ຕໍ່ໄປ ຄົນບໍ່ທັນໄດ້ມາ. ນີ້ລະ ບໍ່ມີທາງແຍກໄປ ໄປ. ພີ່ນ້ອງ ຂ້ອຍເຫັນແລ້ວຄົນຊິຕົກກົກໄມ້. ໂອ້ ມາຫາວິວ ມາຫາວິວ. ຮະ? ແຮງບໍ່ຂຶ້ນຢູ່ດຽວນີ້. ເອົາແລ້ວ ວິວ ວິວກໍວິວໂພດດອກ. ຫາວິວເດ້ ເອີ ຢ່າວິວບໍ່ຂຶ້ນ ໄປຂຶ້ນແກ້ວ ຕ້ອງຂຶ້ນຫາວິວກ່ອນ. ບໍ່ທັນ ມັນຊອດຫຼາຍປ່ອງເດ້ ຊ່າງແກ້ວເອີຍນີ້. ໂອ້ຍ ບໍ່ໄດ້ຊອດເດ້. ເອີ ບໍ່ຊອດບໍ່? ເຫຼັກຫົກ ເຫຼັກຫົກ ເອົາຕົກລົງພັກໄວ້. ເອີ ເອົາຫຼາຍບໍ່ລຸງ ຕະປູນະ? ໂລໜຶ່ງ. ເອີ ປະມານເຄິ່ງໂລກໍໄດ້. ໄປເຄິ່ງໂລ ກໍໄດ້. ຕົວເລັກກໍໄດ້. ເອົາໂລໜຶ່ງກໍໄດ້. ກວ້າງເຕີບເດີພີ່ນ້ອງເດີ. ບາດເຮົາຕີແບບໃຫ້ເບິ່ງແດ່ນີ້ ມັນບໍ່ໄດ້ນ້ອຍເດ້ ບ່າວຈິດເອີຍ. ເບິ່ງແດ່ ອັນນ່າ ໃດກໍ 5 ຄູນ 7 4 ຄູນ 8 ອັນນ່າ ເຮືອນພໍ່ເຖົ້າສົມກໍຍັງພໍດີງາມ. ແມ່ນບໍ່? ທຳ 5 ຄູນ 7 ນີ້ກໍ ໂອ້ ໂອເຄຢູ່. ມັນຍາວເຕີບເດ້ພີ່ນ້ອງເອີຍ. ໂອ້ ໄປພຸ້ນ ໄປໜ້າອີກ. ພໍດີງາມ. ຄວາມກວ້າງ ຄວາມກວ້າງມັນນະຊິຢູ່ 5 ແມັດທາງໜ້າ ແບບ ຄວາມຍາວນະ ຍາວແບບນີ້ນະ 7. ເຮົາໄລ່ເປັນໜ້າທາງ ແລ້ວເປັນຄວາມກວ້າງເດ້ ຄວາມຍາວມັນໄປມາແນວນີ້ ແລ້ວກະເຮົາຍັບ ເຮົາສູດຂຶ້ນມາເທິງນຳ ສູດຂຶ້ນມາເທິງແລ້ວ ທາງຫຼັງກະກໍ່ອອກໄດ້ເດ້ບາດນີ້ ກໍ່ອອກໄດ້ ເຮົາຊິເຮັດເຮືອນຄົວທາງຫຼັງກະໄດ້ບາດນີ້. ພໍດີງາມເນາະ. ແມ່ນ. ໂອເຄ ພີ່ນ້ອງ ເລີ່ມແລ້ວບາດນີ້. ເອົ້າ ຖືວ່າກຽມຍໍເສົາບາດນີ້ ແຕ່ວ່າໃຫ້ຕອກອັນນີ້ແຫຼະ ພາກັນກິນເຂົ້າກ່ອນໃຫ້ມີແຮງ. ກິນເຂົ້າກ່ອນເນາະ ເຈົ້າໄດ້ໄກ່ບິນໄປເດ້ ສາມໂຕ ບິນໄປປະເດ້ໄກ່. ເອີ ໂອເຄ ພີ່ນ້ອງເອີຍເນາະ ເອົ້າ ຄ່ອຍວ່າກັນໄປພີ່ນ້ອງເອີຍ ຄ່ອຍເປັນຄ່ອຍໄປ ຕົວໃດຖືກຕົວໃດຜິດກໍບອກກັນ ຊ່ອຍກັນພີ່ນ້ອງເອີຍເນາະ. ໄດ້ເພິ່ນວ່າເນາະ. ໂດຍ ຕູ້ສິດກະຊິຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ ແລ້ວກະ FC ຢູ່ນີ້ ແລ້ວກະຊິຂໍໂຕຈົບຄລິບເນາະ. ຄລິບນີ້ກໍຊິໄດ້ຂໍໂຕຈົບຄລິບລົງພຽງສ່ຳນີ້ເດີພີ່ນ້ອງ. ຂອບໃຈແມ່ຈາກປະເທດສະວິດເຊີແລນຫຼາຍໆເນາະ ທີ່ເຮັດໃຫ້ງານນີ້ດຳເນີນການຕໍ່ໄປໄດ້. ເພິ່ນເປັນຄົນໄທພີ່ນ້ອງ ແຕ່ເພິ່ນຢູ່ສະວິດເຊີແລນ ເພິ່ນກະໃຫ້ຊື້ເທິງເສົາເຮືອນ ແລ້ວກະໃຫ້ຄ່າຍໍເສົາພ້ອມເນາະ ບວກກັນກັບຂອງບ່າວແສນ ທີ່ວ່າຊື້ອຸປະກອນການນີ້ແຫຼະ ຊິຕັ້ງເສົາເຮືອນນີ້ແຫຼະ. ຂໍໃຫ້ຜູ້ຫຼັກຜູ້ໃຫຍ່ແມ່ຮັກເບິດສຸຄົນນີ້ແຫຼະ ທີ່ຊ່ອຍຄຳຫຼ້າ ມີຄວາມສຸກຄວາມຈະເລີນ ໄດ້ບຸນຫຼາຍໆ ໄດ້ເງິນໄດ້ຄຳຫຼາຍໆເດີ. ເອົາໄດ້ຄືນໄປ 100 ເທົ່າພັນເທົ່າເນາະ. ສາທຸ. ແລ້ວກະຍັງຍ້ອງອີກພີ່ນ້ອງ ຍັງຊົມເຊີຍໄປທາງຄອບຄົວປ້າເສີດເນາະ ປ້າເສີດ ລຸງເສີດເພິ່ນ ເທິງຫຼານເນາະ ຫຼານເພິ່ນ ນ້ອງສາຍຟ້າແດ່ເນາະ. ຄອບຄົວລາວດີໄດ໋ພີ່ນ້ອງ ດີຊັ້ນແຫຼະ. ເຮົາມາຖ່າຍນີ້ກະບາງມື້ເຮົາບໍ່ມີແນວກິນ ລາວກະຫາແນວຢູ່ແນວກິນໃຫ້ເຮົາກິນ. ຈັ່ງວ່າຍ້ອງລາວໄດ໋ພີ່ນ້ອງເອີຍ ດີ ຄືຕຸສິດເວົ້າໄດ໋ ຕຸສິດເປັນຄົນແບບວ່າມັກເວົ້າຕົງໆ ບໍ່ອ້ອມບໍ່ຄ້ອມ ດີກໍວ່າດີ ດຸກໍວ່າດຸ ຄ້ານກໍວ່າຄ້ານ. ຄຳວ່າຮູ້ຈັກ ຄັນບໍ່ຮູ້ບອກ ຕ້ອງບອກໂລດ ບອກໃຫ້ຮູ້ ບອກແລ້ວສອງສາມເທື່ອ ບອກແລ້ວຮູ້ແລ້ວບໍ່ຟັງ ແລ້ວກະແບບດຽວກັບອັນ ຈັກຊິວ່າຈັ່ງໃດເດ້ພີ່ນ້ອງເອີຍເນາະ. ຄືງົວ ຄືຄວາຍ ຄືສັດລ້ຽງ ເຮົາລ້ຽງນີ້ ຕົວໃດມັນດື້ ຕົວໃດມັນບໍ່ເວົ້າ ຢ່າວ່າບໍ່ຟັງນີ້ກໍຫ້ວຍ ຂາຍອອກຈາກຄອກເດ້ ຈົ່ງໄວ້ແຕ່ໂຕມັນດີເດ້ພີ່ນ້ອງເອີຍເນາະ. ມັນແບບນັ້ນພີ່ນ້ອງ ຫຍັງກໍຕາມເນາະ ຄືປ້າເສີດກັບລຸງເສີດນີ້ ຈະວ່າຍ້ອງ ເພິ່ນກະພະຍາຍາມຝຶກຝົນຫຼໍ່ຫຼອມທ້າວຄຳຫຼ້າໃຫ້ເປັນຄົນດີ ຈົນແມ້ກະທັ່ງເຮົາມາພົບມາເຈີກັນເນາະ ມາເຈີຄຳຫຼ້າຕອນນີ້ເນາະ ຖືວ່າຍ້ອງປະເສີດ ຖືວ່າເຮັດໃຫ້ຄຳຫຼ້າມີສະພາບທີ່ຍັງວ່າຍັງບໍ່ຍ່ຳແຍ່ ຍັງດີ. ຖ້າວ່າບໍ່ມີຈັກຊິເປັນຈັ່ງໃດ ກໍເປັນຫ່ວງຫຼັກໆ ກໍເດັກນ້ອຍຫັ້ນແຫຼະ ລູກເພິ່ນ. ຄຳຫຼ້າກໍຫ່ວງຄືກັນ ແຕ່ວ່າຄຳຫຼ້າເປັນຜູ້ໃຫຍ່ແລ້ວ ຮູ້ຖືກຮູ້ຜິດ ຮູ້ດີຮູ້ຊົ່ວແລ້ວ ຂຶ້ນຢູ່ກັບໂຕລາວເອງຫັ້ນນະ. ອັນນີ້ເດັກນ້ອຍນີ້ນະ ເດັກນ້ອຍຜູ້ເປັນລູກນີ້ພັດ ຈັກຊິເກີດມາໃນສະຖານະການແບບໃດ ຈັກຊິໃຫຍ່ມາແບບໃດຫັ້ນນະ. ເພາະສະນັ້ນແລ້ວເຮົາກະຊ່ອຍເອົາແນວດີໃຫ້ ເອົາແນວດີໆໃຫ້ ໃຫ້ລາວຮຽນຮູ້ແຕ່ສິ່ງດີໆ. ບັດໃຫຍ່ມາລາວຊິເປັນຄົນດີຄົນບໍ່ດີ ຂຶ້ນຢູ່ກັບບຸນວາສະໜາບາດນີ້ ຂຶ້ນຢູ່ກັບໂຕຂອງແຕ່ລະຄົນເອງ. ລ້ຽງລູກເພິ່ນວ່ານີ້ລ້ຽງໄດ້ແຕ່ກະໂຕ ແລະກະຄວາມດີນີ້ພໍ່ແມ່ໃຫ້ໄດ້ ແຕ່ຈິດໃຈນີ້ລ້ຽງບໍ່ໄດ້. ແລະກະຂຶ້ນຢູ່ກັບລູກວ່າລູກຊິເປັນຄົນຮັບເອົາໄດ້ບໍ່ ເລື່ອງຄວາມດີຄວາມບໍ່ດີນະ ຂຶ້ນຢູ່ກັບລູກເປັນຄົນເລືອກເອົາ. ແມ່ເສີດກໍຄືກັນ ພໍ່ເສີດກໍຄືກັນເລີຍ ພີ່ນ້ອງເອີຍເນາະ. ຕຸສິດກໍຄືກັນ ຕຸສິດມີລູກນີ້ກໍບໍ່ຮູ້ວ່າລູກຊິເກີດມາຈັ່ງໃດ ແຕ່ເຮົາຜູ້ເປັນພໍ່ນີ້ຊິເອົາແຕ່ແນວດີໆໃຫ້ລູກເນາະ ບອກສອນແຕ່ສິ່ງດີໆ ພີ່ນ້ອງເອີຍ. ຄືມາຫາຄຳຫຼ້າຄືກັນເດ້ ບໍ່ເຄີຍມີເດ້ ຊື້ຢາສູບມາຕ້ອນ ຊື້ເບຍມາຝາກ ຊື້ເຫຼົ້າມາສູ່ກິນ ຊວນກັນກິນແນວບໍ່ດີ ບໍ່ມີເນາະ ຊື້ຢາມາຝາກ ບໍ່ມີ. ເຮົາເອົາແຕ່ແນວດີໆມາໃຫ້ ສິ່ງດີໆມາໃຫ້ ໃຫ້ແຕ່ຄວາມດີໆ ບອກສອນແຕ່ສິ່ງດີໆເນາະ. ສ່ວນອະນາຄົດຄຳຫຼ້າຊິເປັນຈັ່ງໃດ ຂຶ້ນຢູ່ກັບໂຕລາວ ຄືເວົ້າໄດ້ເນາະ. ຄືຜູ້ໃຫຍ່ຄືກັນ ຄືເພິ່ນເວົ້າເລື່ອງລົດບໍ່ ເພິ່ນກໍຢາກເບິ່ງວ່າຄຳຫຼ້າເປັນຄົນຈັ່ງໃດ ອະນາຄົດລາວຊິເປັນຄົນຈັ່ງໃດເນາະ ຂຶ້ນຢູ່ກັບໂຕລາວເອງຫັ້ນແຫຼະພີ່ນ້ອງເນາະ. ສຸດທ້າຍນີ້ ຕຸສິດກໍຊິໄດ້ຂໍໂຕຈົບຄລິບກ່ອນເດີພີ່ນ້ອງເດີ. ສຳບາຍດີພີ່ນ້ອງ ເອົາ ບຸນຄ້ຳນຳສູ່ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ.